ຄົນ, ມື້ນີ້ມາພົບກັບລາຍການຂອງຕອດ ຕອດພາກິນ, ເຊິ່ງຕອດຈະພາກິນໝີ່ຕົວນີ້. ເຮົາຈະມາເບິ່ງຂ້າງໃນມັນເປັນແນວໃດ, ພໍດີວ່າມັນລອກອອກ, ສະຕິກເກີກໍລອກອອກເນາະ. ເບິ່ງຢູ່ຂ່າວຈີນ ສາມາດໃສ່ນ້ຳເຢັນກິນໄດ້. ມັນເປັນແນວໃດ ທາງໃນມັນມີຫຍັງແດ່? ດຽວເຮົາເຂົ້າໄປເບິ່ງພ້ອມໆກັນເລີຍ. ຕອດຈະລອງແກະກ່ອງເບິ່ງວ່າມັນມີຫຍັງຢູ່ໃນນີ້. ຈະໃຫ້ເມທູມາອັນໜຶ່ງເນາະ, ເມທູ. ອັນນີ້ໜ້າຈະເປັນເຄື່ອງປຸງທາງໃນມັນ, ບໍ່ຮູ້ວ່າມັນຈະເປັນຫຍັງ, ດຽວເຮົາຕ້ອງລຸ້ນນຳກັນເບິ່ງວ່າແມ່ນ. ອັນນີ້ເປັນໝີ່, ອັນນີ້ເຄື່ອງເທດ ເຄື່ອງປຸງ. ທາງໃນຈະມີອັນນີ້, ໜ້າຈະເປັນອັນນີ້ແຫຼະ ເປັນໂຕທີ່ເຮັດໃຫ້ມັນສຸກເນາະ, ແລ້ວກໍບໍ່ຮູ້ຄືກັນ. ໜ້າຈະເປັນຄັ້ງແລກ, ແຕ່ວ່າເສຍດາຍທີ່ບໍ່ມີສະຕິກເກີຂອງຕົວນີ້ເນາະ. ຈະເອົາມາເບິ່ງ ໃຫ້ເບິ່ງວ່າມັນເປັນຈັ່ງໃດ. ໃສ່ນ້ຳເຢັນກິນ, ໂອ້ ເໝາະສຳລັບຄົນທີ່ແບບມັກໄປຫຼິ້ນໄປທ່ຽວ ແລ້ວກໍແບບເອົາໄປໃສ່ກັບນ້ຳເຢັນກິນສະບາຍເລີຍ. ແກະຍາກໜ້ອຍໜຶ່ງ. ແລ້ວກໍຕ້ອງໃສ່ອັນນີ້ກ່ອນ, ໃສ່ຢ່າງນີ້ ມັນຈະມີບ່ອນນີ້ໃຫ້ເຈາະສະບາຍ. ເສັ້ນນີ້ຄືເສັ້ນໝີ່ຕາຕາ. ຄົນເຄີຍກິນບໍ່? ເຄີຍໄດ້ກິນໝີ່ຕາຕາບໍ່? ແລ້ວໄປຂັ້ນຕອນໜຶ່ງ, ຂັ້ນຕອນທີສອງ ໜ້າຈະໃສ່ເປັນຕົວນີ້ແຫຼະ, ໃສ່ເປັນເຄື່ອງເທດມັນ ເຄື່ອງປຸງ. ເຂົາເຈົ້າແບບທັນສະໄໝຂະໜາດເລີຍ ຕ່າງປະເທດ ສາມາດໃສ່ກັບນ້ຳເຢັນກິນ ແລ້ວກໍຟົດຮ້ອນໆອີກ. ເພາະວ່າຕາມທີ່ເບິ່ງຄລິບ ກໍເລີຍຢາກຊື້ມາລອງ. ລາຄາ ເວົ້າເລື່ອງລາຄາຢູ່ທີ່ 66 ຢວນ, 66 ຢວນກໍປະມານ 85,000 ກີບ, 60 ປະມານ 85 70 85,000 ກີບ ຖ້າໄລ່ບໍ່ຜິດເນາະ. ນີ້ໃສ່ນີ້ແລ້ວ ຂັ້ນຕອນນີ້ກໍຈະເປັນນີ້. ວ້າວ ຢາກຮູ້ວ່າທາງໃນນີ້ມີຫຍັງ. ມັນຈະມີໄສ້ກອກອີກອັນໜຶ່ງເນາະ, ແຕ່ວ່າໄສ້ກອກມັນກິນແລ້ວຫິວເຂົ້າແຮງ. ອັນນີ້ມີ ເຮົາຈະມາເບິ່ງໄດ້ວ່າມັນມີຫຍັງໃນນີ້. ທຸກຄົນເບິ່ງ ນີ້ມັນຈະມີເປັນສາຫຼ່າຍ ເປັນໜໍ່ ແລ້ວກໍຈະມີເປັນຫົວບົວ ມີຫົວບົວ ແລ້ວກໍມັນຝຣັ່ງທີ່ເຂົາເຈົ້າໃສ່. ເອ ມັນໜ້າຈະມີຕອນ ໜ້າຈະມີຊີ້ນແຫຼະ ແຕ່ວ່ານີ້ບໍ່ມີ. ບໍ່ເປັນຫຍັງ ອາດຈະເປັນລົດເຈ ກິນເຈກໍໄດ້. ເອົາໄວ້ນີ້ກ່ອນ. ອັນນີ້ເປັນນ້ຳເຢັນ ຈະລອງໃສ່ ທຸກຄົນໄປເບິ່ງພ້ອມໆກັນວ່າເປັນແນວໃດ ເພາະວ່າເຫັນແຕ່ຢູ່ໃນຄລິບວ່າມັນເປັນແບບນີ້. ໃສ່ນ້ຳເຂົ້າໄປ ປະມານນີ້ແຫຼະ. ເອົາຕາມທີ່ປະລິມານທີ່ເຮົາຕ້ອງການ ໃສ່ເທົ່າໃດກໍໄດ້. ແລ້ວກໍເອົານ້ຳໃສ່. ນ້ຳໃສ່ຕາມປະລິມານທີ່ເຮົາຕ້ອງການ. ອັນນີ້ແຕ່ວ່າ ຕອນອ່ານມັນໜ້າຈະເປັນລົດໝູ ແຕ່ວ່າໃສ່ ດຽວເຮົາກໍປົກໄວ້ເນາະ ວ່າມັນຈະເປັນຈັ່ງໃດ ດູນຳກັນ. ໃນຊ່ວງໄລຍະທີ່ລໍ ເຮົາຈະເບິ່ງວ່າມັນຈະຟົດບໍ່ ໃຊ້ເວລາຈັກນາທີ. 5 ນາທີໜ້າຈະໄດ້ກິນລະ ມັນເປັນນ້ຳເຢັນ. ດຽວເດີ ຈະແກະເບິ່ງວ່າມັນສຸກຫຼືຍັງ. ຫຼັງຈາກທີ່ຖ້າມາ 15 ນາທີ. ວ້າວ ບໍ່ ເຫັນອ້າຍມັນບໍ່? ເອົາຫຍັບໄປ ໝໍ້ໆກອງໜ້ອຍໜຶ່ງ. ສຸກແລ້ວ. ມັນຈະຮ້ອນໆ ແບບເໝາະສຳລັບກິນ ມັນ ກິ່ນອາຍຂອງມັນກໍຄືສຸກີ້ເສສວນແຫຼະ ທີ່ເຮົາເຄີຍກິນ. ຖ້າໃຜທີ່ເຄີຍກິນຈະຮູ້ວ່າແບບກິ່ນອາຍຂອງມັນຄືຕົວນັ້ນເນາະ. ດຽວເຮົາໄປຊີມພ້ອມໆກັນເລີຍ ເປັນຈັ່ງໃດ. ບໍ່ມີ ເປັນໜໍ່ໄມ້ ກິນໜໍ່ໄມ້ ຊີມໜໍ່ໄມ້ກ່ອນ. ຟົດໆຢູ່ ກຳລັງສົດໆຮ້ອນໆຢູ່ເລີຍຕອນນີ້. ຍັງບໍ່ຮູ້ລົດຊາດ. ເສັ້ນມັນຈະນຸ້ມໆ ໜຶບໆ ຄືຫຍັງຫວາ ຄືຫຍັງຫວາ ບໍ່ຮູ້. ເຫັດຫູໜູ ມີເຫັດຫູໜູນຳ ຕົກ. ມັນຝຣັ່ງ. ຄວາມຈິງມັນໜ້າຈະມີຕອນເນາະ ໜ້າຈະມີຊີ້ນໝູ ຫຼື ຊີ້ນໄກ່ ຊີ້ນງົວ ມັນໜ້າຈະບໍ່ມີແຕ່ຜັກຫຼາຍ. ດຽວເອົາບ່ວງມາຊີມນຳກ່ອນ. ທີ່ຈະກຽມມາໄວ້ດີໆເນາະ ເປັນນ້ຳມັນ ເປັນເຍື່ອຍໆ ກິນແບບນ້ຳມັນນະ ເປັນນ້ຳມັນງົວ ຕາມທີ່ມີໝູ່ເປັນຄົນຈີນເນາະ ຖາມວ່າສຸກີ້ນີ້ ແຈ່ວສຸກີ້ ແຈ່ວເສສວນນີ້ ເອົານ້ຳມັນຫຍັງເຮັດ ມັນຄືເປັນແບບນີ້ ເຂົາເຈົ້າຈະເອົາເປັນນ້ຳມັນງົວມາເຮັດເນາະ. ໂອ້ຍ ຮ້ອນ ຕ້ອງເປົ່າກ່ອນ ບໍ່ຊັ້ນໄໝ້ປາກ. ລົດຊາດເປັນແບບນີ້ ເຜັດ ກິນມາກໍຍັງເຜັດ ແຕ່ວ່າກິນຍັງບໍ່ໝົດ ແຕ່ຮູ້ສຶກຍັງອີ່ມແລ້ວ ເພາະວ່າມັນຫຼາຍ ສາມາດກິນໄດ້ແບບສອງເຖິງສາມຄົນນີ້ແຫຼະ. ແຕ່ວ່າເປັນໝີ່ທີ່ໄດ້ຄຸນນະພາບ ເອີຍ ບໍ່ແມ່ນ ໄດ້ສຸຂະພາບ ຊຶ່ງມີທັງຫົວບົວ ຄີບໄມ້ທູບໍ່ເປັນ. ມັນຈະມື່ນໆ ແບບນີ້ມັນກິນຈະງ່າຍກວ່າ. ຮ້ອນໆຢູ່ເລີຍ. ຕັກໃຫ້ເບິ່ງໝີ່. ເຫັນບໍ່ອ້າຍ? ຮູ້ສຶກວ່າມັນຈະເປື່ອຍ. ໂຕນີ້ມັນນານເປື່ອຍ ເນື່ອງຈາກແບບເອົານ້ຳທີ່ເຢັນແທ້ໆໃສ່ຫັ້ນນະ. ປົກກະຕິຈະຕ້ອງເອົານ້ຳທຳມະດາ ນ້ຳດື່ມອຸນຫະພູມຫ້ອງ, ອັນນີ້ເອົານ້ຳເຢັນໂພດໃສ່ ມັນກໍເລີຍແບບ ແຕ່ມັນແຊບເດ້ ນຸ້ມໆ. ຖ້າໃຜຢາກກິນກໍ ຖ້າຮູ້ພາສາຈີນ ຫຼືມີໝູ່ເປັນຄົນຈີນນະ ສາມາດແບບໃຫ້ເຂົາເຈົ້າສັ່ງໃຫ້ ແຕ່ວ່າມັນຈະດົນໃນການມາຮອດໜ້ອຍໜຶ່ງ ຂອງຕອນນີ້ 11 ມື້ຈັ່ງມາຮອດ. ແຕ່ວ່າມັນເປັນອີ່ຫຍັງທີ່ແປກ ເໝາະສຳລັບຄົນທີ່ແບບໄປທ່ຽວຕ່າງບ່ອນຕ່າງແຂວງ ຄືຕອດຈະເໝາະ ຕອດຈະຊື້ໄວ້ປະມານ 10 ປາຍອັນນີ້ແຫຼະ ແຕ່ວ່າຕອນນີ້ບໍ່ໄດ້ເອົາມານຳເນາະ ເພາະເວລາທີ່ຕອດໄປໃສມາໃສ ເອົານ້ຳລະລາໃສ່ ແລ້ວກໍຈະໄວ້ປະມານ 10 15 ນາທີ ແລ້ວກໍຈັ່ງກິນ ມັນສະບາຍ ມັນສະດວກ ມັນສະບາຍ ມັນບໍ່ຈຳເປັນຕ້ອງໄປຂົ້ວ ຫຼືຕ້ອງຊື້ອີ່ຫຍັງອີກ ເວລາທີ່ເຮົາໄປທ່ຽວຊັ້ນນະເນາະ. ສຳລັບຕອດມັນຈະ ຕົວນີ້ໂອເຄ ຄີບໄມ້ຖູບໍ່ເປັນອະ. ເສັ້ນນຸ້ມ ເສັ້ນນຸ້ມແທ້. ຕອນນີ້ຍັງຫຼາຍຂະໜາດ ແຕ່ເຮົາກໍຮູ້ສຶກວ່າອີ່ມແລ້ວ ກິນຄົນດຽວ ດີແທ້ ຢາກໃຫ້ມັນແຊບ ມັນໂມເດີນ ຄືໂມເດີນ ໃຊ້ຄຳວ່າ ແບບໃຫ້ມັນແບບແຊບຫູຫາແບບນີ້ ຕ້ອງກິນນຳໝູ່ປະມານສາມເຖິງສີ່ຄົນນີ້ຈັ່ງຈະກິນໝົດ ເພາະວ່າມັນຫຼາຍອີ່ຫຼີ ແລ້ວກໍເສັ້ນນີ້ມັນກໍໃຫຍ່ ນຸ້ມແຊບ ມີຫົວບົວ ມີໜໍ່ໄມ້ ມີເຫັດຫູໜູ ມີສາຫຼ່າຍ ແທນທີ່ມັນໜ້າຈະມີຕອນເນາະ ແຕ່ກໍບໍ່ມີ ບໍ່ເປັນຫຍັງ ແຕ່ວ່າຂອບໃຈຫຼາຍໆ ສຳລັບຄົນທີ່ເຂົ້າມາເບິ່ງຄລິບຂອງຕອດນີ້ ເປັນ EP ແລກທີ່ຕອດໄດ້ເຮັດຄລິບກ່ຽວກັບການກິນອາຫານເນາະ. ຕອດກໍຈະມີຄລິບການໄປທ່ຽວອີ່ຫຍັງຕ່າງໆເລັກນ້ອຍ ລົງໃນຊ່ອງຢູທູບຊ່ອງນີ້. ຢາກໃຫ້ທຸກຄົນຊ່ວຍກົດໄລ ກົດຊັບສະໄຄຣບ໌ຕອດຂ້າງເທິງນີ້ເດີ ເພື່ອຕິດຕາມວ່າຕອດຊິພາໄປກິນຫຍັງ ແລ້ວກໍພາໄປເຮັດອີ່ຫຍັງ. ຕອນນີ້ຄືຕອດຈະຂໍໂຕກິນໜ້ອຍໜຶ່ງກ່ອນ ແລ້ວກໍມັນໜ້າຈະກິນບໍ່ໝົດແຫຼະ ເພາະວ່າມັນຫຼາຍ. ຂອບໃຈຫຼາຍໆ ສຳລັບການຕິດຕາມຂອງຕອດ ຂອບໃຈເດີ.